ໂອເຄ ສະບາຍດີເນາະ, ມື້ນີ້ເຮົາຈະນຳສະເໜີກ່ຽວກັບການຕິດຕັ້ງ ແລະ ການນຳໃຊ້ໂມດູນທີ່ນຳໄປສະແດງຜົນຢູ່ໃນໜ້າເວັບໄຊຂອງເຮົາເນາະ. ກ່ອນອື່ນໃຫ້ບັນດາທ່ານລັອກອິນເຂົ້າໄປຫາລະບົບເວັບໄຊ. ສຳລັບໂມດູນທີ່ຈະນຳມາສະແດງຜົນນີ້ເນາະ, ເຮົາຈະໃຊ້ໂມດູນໜຶ່ງກໍຄື News Radar. ສຳລັບໂມດູນດັ່ງກ່າວມີໜ້າທີ່ການໃຊ້ງານກໍຄືເປັນການສະແດງຜົນກ່ຽວກັບບົດຄວາມທີ່ໄດ້ໂພສລົງສູ່ເວັບໄຊເນາະ ໃນແຕ່ລະວັນ. ເລີ່ມໄປທຳການຕິດຕັ້ງພ້ອມໆກັນ. ເຂົ້າໄປທີ່ Extension ແລ້ວເລືອກ Extension Manager. ຈາກນັ້ນເຂົ້າໄປທີ່ Source File ເນາະ ເພື່ອເລືອກໄຟລ໌ນຳມາຕິດຕັ້ງ. ໃນກໍລະນີນີ້ແມ່ນເຮົາໄດ້ໂຫຼດມາໄວ້ຢູ່ໃນເຄື່ອງຄອມພິວເຕີຂອງເຮົາແລ້ວເນາະ ທີ່ມີຊື່ວ່າ Mode News Radar. ດັບເບິນຄລິກໃສ່ ແລ້ວເລືອກ Upload and Install. ສຳເລັດໃນການຕິດຕັ້ງ ແລະ ເພື່ອນໆລອງໄປເບິ່ງຢູ່ໃນໜ້າເວັບໄຊຂອງເຮົາ ຍັງບໍ່ທັນເຫັນປາກົດຂຶ້ນມາເທື່ອ ກໍເນື່ອງຈາກວ່າເຮົາໄດ້ຕິດຕັ້ງເຂົ້າສູ່ລະບົບ ແຕ່ຍັງບໍ່ທັນໄດ້ເປີດໃຫ້ສາມາດໃຊ້ງານໄດ້ເທື່ອເນາະ. ການເປີດໃຊ້ງານສຳລັບໂມດູນ ແມ່ນເຂົ້າໄປທີ່ Extension ແລະ ເລືອກ Module Manager. ຢູ່ໃນ Module Manager ຈະສັງເກດເຫັນໂມດູນທີ່ຕິດຕັ້ງໃໝ່ເນາະ ທີ່ປິດສະຖານະພາບໄວ້ ກໍຄື Unpublic ເນາະ. ກົດໄປທີ່ News Radar. ຈາກນັ້ນແມ່ນເລືອກຕຳແໜ່ງການສະແດງຜົນ. ຈາກເທັມເພດເວັບໄຊດັ່ງກ່າວນີ້ ການສະແດງຜົນຢູ່ເບື້ອງຊ້າຍຈະເປັນ Position 7 ເນາະ. ສະນັ້ນເຮົາເລືອກໄປທີ່ Select Position ແລະ ເລືອກເປັນ Position 7 Position 7 ໂອເຄ Position 7. ແລະ ຕໍ່ມາຢູ່ໃນແຖບຂອງ Status ເນາະ ເປັນ Unpublic ເຮົາຕ້ອງກຳນົດໃຫ້ເປັນ Public ເພື່ອເປັນການສະແດງຜົນຢູ່ໃນໜ້າເວັບ. ລຸ່ມລົງໄປໃນຫ້ອງຂອງ Module Assignment ເນາະ ສັງເກດເຫັນ No Page ໝາຍຄວາມວ່າລະບົບຍັງບໍ່ທັນໄດ້ກຳນົດການສະແດງຜົນໃນໜ້າເພຈໃດເນາະ. ໃຫ້ບັນດາທ່ານຄລິກໄປທີ່ ແລະ ເລືອກເປັນທີ່ Only One the Page Select ກໍຄືຕ້ອງການກຳນົດໜ້າໃດໜ້າໜຶ່ງເນາະ. ໃນທີ່ນີ້ເຮົາຂໍເລືອກເປັນ Home Page ເພາະວ່າຈະໃຫ້ໂຊພຽງແຕ່ໜ້າທຳອິດເທົ່ານັ້ນເນາະ. ໂອເຄ ແລະ ຕໍ່ມາຢູ່ໃນແຖບຕົວໜຶ່ງທີ່ມີຄວາມສຳຄັນສຳລັບໂມດູນດັ່ງກ່າວນີ້ ກໍຄືຢູ່ໃນຂອງ Secondary Article ເນາະ ໃຫ້ເຮົາກຳນົດໄປທີ່ Include ເນາະ. ຫຼັງຈາກສຳເລັດແລ້ວ ໃຫ້ໄປທີ່ Save. ໄປເບິ່ງຜົນງານ ຣີເຟຣຊເບິ່ງຢູ່ໃນໜ້າເວັບໄຊຂອງເຮົາ ເຮົາຈະສັງເກດເຫັນໂມດູນດັ່ງກ່າວປາກົດຂຶ້ນມາເນາະ ກໍຄື News Radar. ສຳລັບບົດຄວາມ ຫົວຂໍ້ຂອງໂມດູນ ເຮົາສາມາດປ່ຽນເປັນພາສາລາວໄດ້ເນາະ ກໍຄືມາປ່ຽນຢູ່ໃນແຖບຂອງ Title ເນາະ ແຕ່ໃນທີ່ນີ້ເຮົາຂໍເປັນພາສາອັງກິດເນາະ. ໂອເຄ ນີ້ເປັນໂມດູນໜຶ່ງ. ຖ້າຫາກວ່າມີບົດຄວາມ ຫຼືວ່າບົດຂ່າວທີ່ໄດ້ໂພສລົງເວັບໄຊ ສັງເກດເຫັນເອົາເມົາສ໌ໄປຊີ້ຢູ່ໃນຕັ້ງແຕ່ວັນທີເນາະ ຫົວຂໍ້ບົດຄວາມດັ່ງກ່າວກໍຈະສະແດງຜົນຂຶ້ນມາວ່າຢູ່ໃນວັນທີດັ່ງກ່າວນັ້ນ ເຮົາໄດ້ໂພສ ຫຼືວ່າໄດ້ຂຽນບົດຄວາມຫຍັງແດ່ລົງໄປເນາະ. ນີ້ເປັນວິທີການໜຶ່ງເນາະ ຫຼືວ່າເປັນໂມດູນໜຶ່ງທີ່ຈະເຮັດໃຫ້ຜູ້ເຂົ້າເບິ່ງເວັບໄຊຂອງເຮົາໄດ້ເລືອກເບິ່ງບົດຄວາມ ການສະແດງຜົນຢູ່ໃນໜ້າເວັບເນາະ.